ຳປາ ດອກຈຳປາບານໃຫຍ່ມາແລ້ວ. ເຮີ້ຍ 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 ເປັນຕາມ່ວນ. ສົມສັກ ອາຈານກີແກ້ວເນາະ ສະຫາຍບຸນເຮືອນ. ກໍຖືວ່າໄຂງານບຸນນະມັດສະການພະທາດໂພນອົງສັກສິດປີນີ້ ກໍແມ່ນໄດ້ເຊື້ອເຊີນບັນດາທ່ານແຂກທີ່ມີກຽດ ໂດຍສະເພາະແມ່ນການນຳ ເອົາ ກາບບັນດາທ່ານເນາະ ແຂກທີ່ມີກຽດ ຫຼືວ່າໄປສັກກາລະບູຊາພະທາດໂພນອົງສັກສິດເຮົາ ມີຈຸດປະສົງຢາກມາຊົມມາເຊຍວັນນະຄະດີຂອງລູກຂອງເຕົ້າເນາະ ຂະບວນຟ້ອນຂອງລູກຂອງເຕົ້າ ແລ້ວເກົ້າຄະນະ ແຕ່ເຊົ້າພຸ້ນນະເນາະ ເລີ່ມແຕ່ 12 ໂມງກວ່າໆຈັກໜ່ອຍ ສະແດງມາກະຫາກະຍຸຕິຫວ່າງປະມານຫວ່າງ 20 ນາທີ. ຂໍປະກອບຄວາມເບີກບານມ່ວນຊື່ນ ສ້າງສາບັນຍາກາດສຸກສັນຫັນສາຮ່ວມກັບພີ່ນ້ອງເມືອງໄຊພູທອງແດ່ເດີ ວ່າແມ່ນອຳເພີດອນຕານ ຈັງຫວັດມຸກດາຫານ ແລະ ອຳເພີຊະນຸມານ ຈັງຫວັດອຳນາດຈະເລີນ ແຫ່ງລາຊະອານາຈັກໄທກໍໄດ້. ທ່ານຫົວໜ້າກົງສຸນແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ ພ້ອມຄະນະ ຂໍໃຫ້ກຽດເຂົ້າຮ່ວມ ຂໍຊົມເຊີຍພີ່ນ້ອງເຮົານະ. ກະຖືວ່າງານບຸນນະມັດສະການພະທາດໂພນອົງສັກສິດ ປີ 2019 ນີ້. ສົມຊື່ວ່າສາມັກຄີຕັ້ງເຂົ້າອີ່ຫຼີ. ເອົາມ່ວນໆເລີຍລະ ປາດ ຈຳຊິເຕັມໂລດປາບາດນີ້. ເຈົ້າ ອັນພິທີແຫ່ຜາສາດເຜິ້ງເນາະ ເພິ່ນເລີ່ມຂຶ້ນແລ້ວ ຈັ່ງຊັ້ນເຊີນບັນດາທ່ານ. ອາລົມຂອງເນາະ ຍັງຢູ່ດອກເນາະ ຍັງນັ່ງຟັງຢູ່. ເປັນອັນວ່າຈົບພິທີແລ້ວເດີ ເອົາເພິ່ນຍາດໂຍມໃນການຖວາຍຜາສາດເພິ່ງໄມ້ເກັບ.